ສະບາຍດີ. ໃນວິດີໂອນີ້ກໍຈະມາສອນວິທີການເພີ່ມສິນຄ້າປະເພດທີ່ເປັນໂທລະສັບເນາະ ຫຼືວ່າສິນຄ້າອັນໃດອັນໜຶ່ງກໍແລ້ວແຕ່ທີ່ຂາຍເປັນເລກຊີຣຽວເນາະ ຫຼືເລກອີມີ. ຕົວນີ້ເນາະ ໃຫ້ເຮົາເລື່ອນລົງມາຫາເມນູທີ່ຊື່ວ່າຮັບສິນຄ້າເຂົ້າສາງ. ຫຼັງຈາກນັ້ນເນາະ ເຮົາກົດທີ່ຮັບສິນຄ້າລະຫັດດຽວນີ້. ຕົວນີ້ເນາະ ໃຫ້ເຮົາທຳການເລືອກປະເພດກ່ອນ. ສົມມຸດວ່າເຮົາຊິເອົາໂທລະສັບເຂົ້າເນາະ ຫຼືວ່າເປັນອຸປະກອນໃດໜຶ່ງກໍແລ້ວແຕ່ເຮົາເນາະ ທີ່ມັນມີເລກອີມີອັນດຽວເທົ່ານັ້ນ. ຕົວນີ້ຜູ້ສະໜອງເນາະ ເລືອກຫຼືບໍ່ເລືອກກໍແລ້ວແຕ່ເຮົາເນາະ. ຄັນເຮົາຊິເລືອກ ເຮົາຕ້ອງໄດ້ທຳການເພີ່ມໃສ່ກ່ອນ. ຫຼັງຈາກນັ້ນເນາະ ເຮົາຍິງບາໂຄດໃສ່ເລີຍເນາະ. ລະຫັດສິນຄ້າ ຫຼືວ່າລະຫັດຕົວນີ້ມັນເລກອີມີອີ່ຫຍັງເນາະ ເປັນລະຫັດທີ່ມີອັນດຽວເທົ່ານັ້ນ ບໍ່ໃຫ້ຊ້ຳກັນເນາະ. ຫຼັງຈາກນັ້ນ ຕົວຢ່າງເຮົາຈະເພີ່ມໄອໂຟນເນາະ ໃນເຄສນີ້. ໃສ່ສີມັນໄປພ້ອມເນາະ ວ່າມັນເປັນສີຫຍັງເນາະ. ອັນນີ້ກະໃສ່ໃຫ້ມັນລະອຽດຕື່ມເນາະ ໃສ່ສູນໃສ່ຫຍັງໄປກໍແລ້ວແຕ່ເຮົາເນາະ. ຫຼັງຈາກນັ້ນເນາະ ຕົ້ນທຶນເທົ່າໃດເນາະ ເຮົາໃສ່ຕົ້ນທຶນໄປເລີຍ. ສົມມຸດວ່າຕົວນີ້ຈະໃສ່ຕົ້ນທຶນຢູ່ 20 ລ້ານເນາະ ຕົວຢ່າງ ເຮົາຂາຍຢູ່ 22 ລ້ານເນາະ. ລາຄາສອງ ລາຄາສາມເນາະ ມີກໍໃສ່. ໂອເຄເນາະ ຫຼັງຈາກນັ້ນກໍຄືເຮົາທຳການກົດເພີ່ມລາຍການນີ້. ສັງເກດວ່າມັນຈະໄດ້ຊື່ສິນຄ້າເນາະ ແລ້ວກໍເອົາເລກຊີຣຽວພວກນີ້ຢູ່ທາງຫຼັງໃຫ້. ຄືເວລາເຮົາອອກບິນນີ້ແຫຼະ ມັນຈະມີເລກຊີຣຽວ ຫຼືເລກອີມີພວກນີ້ຕິດໄປນຳເນາະ ຊິໃຫ້ເຮົາຮູ້ວ່າເຮົາຂາຍເຄື່ອງຕົວນີ້ແມ່ນເລກຊີຣຽວຕົວໃດ. ດຽວເຮົາມາລອງເພີ່ມຕົວຕໍ່ໄປເນາະ. ອັນນີ້ເພີ່ມ ດຽວໃສ່ເລກອີມີນີ້ບໍ່ໃຫ້ມັນຕົງກັນເນາະ. ຄັນມັນລາຄາດຽວກັນ ສີດຽວກັນຫຍັງ ເຮົາກໍບໍ່ຕ້ອງປ່ຽນເນາະ ບ່ອນນີ້. ຄັນມັນສີປ່ຽນເນຍ ເຮົາກໍຕ້ອງປ່ຽນສີເນາະ ປ່ຽນລາຄາຕ່າງໆ ຖ້າມັນຕ່າງກັນ. ຫຼັງຈາກນັ້ນກໍຄືກົດແອັດລົງໄປ. ມີອີກຕົວອື່ນບໍ່ ເຮົາກໍໃສ່ໄປເນາະ. ອັນນີ້ເປັນຕົວຢ່າງໃຫ້ເບິ່ງ. ສົມມຸດເຮົາຈະໃສ່ເປັນສີດຳຊະເນາະ ເປັນຕົວຢ່າງແບບນີ້. ເຮົາຮັບເຂົ້າໄປເນາະ ສາມລາຍການແບບນີ້. ຫຼັງຈາກນັ້ນເນາະ ສຸດທ້າຍແລ້ວຢ່າລືມບັນທຶກ. ຕົວນີ້ໃຫ້ເຮົາປິ່ນໄວ້ເນາະ ເພື່ອເປັນຫຼັກຖານໃນການຮັບສິນຄ້າເຂົ້າ. ດຽວເຮົາຈະລອງເອົາສິນຄ້າຕົວນີ້ເນາະ ໄປເຊັກເບິ່ງສະຕັອກ. ເຮົາມາທີ່ສິນຄ້າເນາະ ເຮົາຍິງບາໂຄດຕົວນີ້ໃສ່ເລີຍ. ກໍຈະເຫັນວ່າມີສິນຄ້າຕົວນີ້ຢູ່ເນາະ ຈຳນວນໜຶ່ງລາຍການ. ເວລາເຮົາໄປຂາຍບາດນີ້ເນາະ ເຮົາຍິງບາໂຄດຕົວນີ້ໃສ່ ມັນກໍຈະໄດ້ສິນຄ້າຕົວນີ້ມາ ພ້ອມມີເລກອີມີໃຫ້ເນາະ. ຕົວນີ້ກໍການເພີ່ມແບບນີ້ເນາະ ສຳລັບເຄື່ອງທີ່ເປັນໂທລະສັບ ອຸປະກອນອີເລັກໂທຣນິກອັນໃດອັນໜຶ່ງທີ່ເຮົາຂາຍຕາມເລກຊີຣຽວເນາະ ເລກອີມີຕ່າງໆພວກນີ້. ສຳລັບທ່ານໃດເນາະ ຕິດບັນຫາຕົວໃດກໍສາມາດສົ່ງຫາພວກເຮົາໄດ້.